ບາຍດີທຸກຄົນເນາະ, ມື້ນີ້ກະຊິພາມາເບິ່ງວິທີການຕິດຕັ້ງ ຫຼືວ່າລົງທະບຽນເບີໂທລະສັບ. ປັດຈຸບັນເຫັນທາງສູນເນາະ, ທາງສູນເຄືອຂ່າຍເບີໂທເນາະ ຫຼືວ່າເບີວັອດແອັບ ຫຼືເບີເຄືອຂ່າຍອິນເຕີເນັດ ເຂົາເຈົ້າແຈ້ງມາວ່າໃຫ້ເຮົາລົງທະບຽນບໍ່ໃຫ້ກາຍວັນທີ 16 ເນາະທຸກຄົນ. ມາເບິ່ງວິທີການລົງທະບຽນລົງແນວໃດ, ດຽວເອັມດຳຊິພາໄປລົງທະບຽນເບິ່ງເນາະ. ກໍຄືມີລິງຕົວນີ້ເນາະ, ມີອ້າຍຜູ້ໜຶ່ງ ອາຈານລັນບໍ ເພິ່ນສົ່ງມາໃຫ້ ແລ້ວເຮົາຊິມາແນະນຳ. ຜູ້ໃດທີ່ສົນໃຈຢາກລົງກະສົ່ງມາ ທັກມາຫາອາຈານອາສອນໄດ້ເດີ, ຊິສົ່ງລິງໃຫ້ ແລ້ວກໍພາກັນລົງທະບຽນໄດ້ເນາະ, ຜ່ານທາງອອນລາຍກໍໄດ້, ລົງທະບຽນຟຣີເນາະທຸກຄົນ. ເຂົ້າໄປລິງນີ້ເນາະທຸກຄົນ. ໂອເຄເນາະ, ອະນຸຍາດປຶບ ແລ້ວເຮົາກໍປ້ອນເບີໂທຂອງເຮົາທຸກຄົນ. ເບີໂທ ເຊັ່ນຕົວຢ່າງ ປ້ອນ 52081827 ເນາະ. ໂອເຄ ຄືເບີຂອງເຮົາເອງນະ. ເຮົາປັບ ເຮົາສົ່ງໄປປຶບ ອະນຸຍາດເນາະ. ເຮົາອາດຈະລໍຖ້າ ມັນມາແລ້ວລະຫັດເນາະ 902351 ເອີ້ນວ່າລະຫັດຂອງ OTP ເນາະ 902351 902351. ໂອເຄ ລະຫັດຂອງ OTP ເດີທຸກຄົນ. ແລ້ວເຮົາກໍຢືນຢັນເຂົ້າໄປ ແລ້ວປຶບ ມັນຈະໃຫ້ຖາມເບີຂອງເຮົາວ່າ ເອົາເບີຕັ້ງໂຕະ ຫຼືເບີ 020 ຫຼື 030 ເນາະ. ເຮົາເລືອກ 020 ເບີເຮົາແມ່ນຫຍັງ ເຊັ່ນຕົວຢ່າງ 52081827. ໂອເຄ ຖືວ່າເຮົາປ້ອນເບີເຂົ້າໄປ ເຮົາເລືອກປະເພດເບີແລ້ວເນາະ. ແລ້ວກວດສອບຂໍ້ມູນເບິ່ງວ່າຂໍ້ມູນຂອງເຮົາ ເບີຂອງເຮົານີ້ລົງທະບຽນຫຼືຍັງ. ຄັນວ່າລົງແລ້ວມັນຈະບອກວ່າລົງແລ້ວ, ຄັນວ່າຍັງມັນກໍບອກວ່າຍັງເນາະ. ຍັງແລ້ວເຮົາກໍປະກອບຟອມເນາະ. ອັນນີ້ເຂົາຖາມວ່າ ຂໍອະໄພ ເບີຂອງທ່ານໄດ້ຂຶ້ນທະບຽນແລ້ວ ບໍ່ສາມາດຂຶ້ນທະບຽນອີກຄັ້ງ. ສະແດງວ່າເບີຂອງເຮົາຂຶ້ນທະບຽນແລ້ວ. ຜູ້ໃດທີ່ຍັງບໍ່ທັນຂຶ້ນທະບຽນ ມັນຈະຂຶ້ນມາ ແລ້ວເຮົາກໍປະກອບເດີ, ຂຽນຊື່ ນາມສະກຸນ ບ້ານ ເມືອງ ແຂວງ ແລ້ວກໍມີໄອກາດ ຫຼືວ່າມີບັດປະຈຳໂຕ ຫຼືສຳເນົາຄົວກໍໃສ່ເນາະ. ກໍຖືວ່າໄປຕາມຂັ້ນຕອນ. ໂອເຄ ຄັນວ່າຜູ້ໃດຄິດວ່າຖືກໃຈກໍກົດໄລ ກົດແຊ ແລະ ກົດຕິດຕາມເອັມດຳ.